ໄປ ສຸດທ້າຍກໍແພ້ສຽງໃນຫົວເນາະ, ກັບມາຮອບທີສອງກັບພູເກົ້ານາງ. ອອກມາຍ່າງປ່າຄັ້ງທຳອິດໃນຊີວິດ, ຕັດຈາກໂລກອິນເຕີເນັດ ຍ້ອນວ່າມັນບໍ່ມີເນັດເນາະ. ເປົ້າໝາຍເທື່ອນີ້ແມ່ນຕາດຊາວາ. ໜຶ່ງ ສິ່ງສຳຄັນທີ່ສຸດແມ່ນໄມ້ຍ່າງປ່າ. ສອງ ເລັບຕີນເນາະ, ຕັດໃຫ້ສັ້ນໄວ້ດີທີ່ສຸດເພື່ອຈະບໍ່ເຈັບເລັບຕີນ. ສາມ ໂສ້ງເນາະ, ຊິນຸ່ງຂາສັ້ນຫຼືຂາຍາວກໍໄດ້ ເພາະວ່າຈະຖືກແດດປະມານ 30 ນາທີ. ເຮັດງາມໆໄປໂລດ, ຖ້າວ່າໄປກັບທິບປານຫັ້ນນະ ຈະມີຄົນຖ່າຍຮູບໃຫ້ຕອນເຜີຖ່າຍອອກມາງາມເລີຍແຫຼະ. ແລະ ທິບນີ້ເນາະ ແມ່ນຜູ້ນີ້ເປັນຄົນຈອງທິບ, ແຕ່ວ່າເບິ່ງສະພາບ ຈອດທຸກ 5 ນາທີ, ພັກທຸກ 10 ນາທີ. ຕ້ອງໄດ້ຖ້າເນາະ, ຖ້າບໍ່ຖ້າກໍຊິຫຼົງປ່າ ເພາະວ່າຢູ່ທ້າຍຂະບວນກ່ອນໝູ່ເລີຍ. ເອົ້າ ຈັ່ງໃດກໍຕ້ອງໄດ້ໄປເດີ້, ສຳຜັດກັບທຳມະຊາດ ທັງມ່ວນ ແລະກະເມື່ອຍຄັກ, ຕ້ອງລອງ.